ຂໍຖາມແດ່ ເຈາະແກ້ມເຈາະສະດືແລ້ວ ຫ້າມບໍ່ໃຫ້ກິນຫຍັງແດ່? ສິ່ງທີ່ຫ້າມບໍ່ໃຫ້ກິນເນາະ ຫຼັງຈາກເຈາະແລ້ວ ກະຈະເປັນປະເພດເກີບເນາະ ແລ້ວກະຄ້ອນຕີ ປະເພດເຫຼັກຕະປູ ພວກນີ້ມັນກິນບໍ່ໄດ້ເນາະ. ແລ້ວກະສອງມາ ແມ່ນອັນຫົວຕຽງ ຫ້າມກັດ ແລ້ວກະຫ້າມກິນເນາະ. ສີ່ແມ່ນສົ້ງສະລິບ ກໍຫ້າມຫຍ້ຳເດີ ພາຍໃນເດືອນໜຶ່ງລົງມາ ແມ່ນໃຫ້ຄະລຳ ບໍ່ຊັ້ນນີ້ມັນຊິອັກເສບເນາະ. ຫ້າມາ ຫຼັກໆເລີຍ ຫ້າມາເນາະ ຫ້າມກັດຝາຕູ້ເຢັນເນາະ. ແລ້ວກະຫົກມານີ້ ຫ້າມອັນກິນອັນປະເພດເປັນແບບພວກໝາກບຸ້ນ ພວກອັນນັ້ນ ມັນຈະເປັນໂລຫະ ເປັນເຫຼັກເນາະ. ແລ້ວກະແກ້ວເບຍຫ້າມກັດເນາະ ຫ້າມກັດຄໍແກ້ວເບຍ ຊັ້ນມັນກະຊິເປັນບາດ ເປັນອັກເສບໄປ. ກະມີເທົ່ານີ້ແຫຼະ.